ໂອ້ ແບບນີ້ເນາະ ປີກກ້ວຍປາເນາະ. ທຸກຄົນເດີ ໜ້າຕາ. ຄົນໃນໝູ່ບ້ານເຈົ້າ ເຂົາບໍ່ໄດ້ມາຫຼິ້ນບໍ່ ຄົນບ້ານດຽວກັນ? ບໍ່. ຕອນນີ້ກະຜູ້ໃດຊິລົມກໍລົມໄດ້ຄືເກົ່າ. ນີ້ ອາຍຸເທົ່າໃດເຈົ້າຊິເອົາຜູ້ບ່າວນະ? ເທົ່າໃດກໍໄດ້. ເທົ່າໃດກໍໄດ້. 50 ປີ ຮັບໄດ້ບໍ່? ໄດ້ເບິດ. ເອົາ ທຸກຄົນ ຕອນນີ້ຍັງຢູ່ເຮືອນສາວນິງຄືເກົ່າ. ຕອນນີ້ເປັນຄລິບທີສອງ ແລ້ວກະນ້ອງຊິຕຳມ້ຽງເນາະ ມ້ຽງໝາກກ້ວຍ ບໍ່ແມ່ນ ໝາກປີ ປີກ້ວຍ ປີກ້ວຍປ່າບໍ່? ແມ່ນ. ກິນປີກ້ວຍປ່າເດີທຸກຄົນ. ນ້ອງວ່າຢາກ ສົມແຮງ ເບິ່ງນຳ ກືນນ້ຳລາຍຢູ່. ທາງລຸ່ມເຂົາກິນສົມຢູ່ເດ້. ຂ້ອຍນະຢາກກິນໝາກແຕງ ຕຳໝາກຂາມ ແລ້ວກະໃສ່ກັບໝາກແຕງ ແຊບ. ກະແລ ເບິ່ງມັນກະແລ ບໍ່ມີບໍ່? ສາວສະເກັດມີເນາະ. ກະແລຈຽງບໍ່? ແກດ ກະແລຈຽງຄືນັບທາງ ວ່າເນາະ. ໃສ່ຫຼາຍໂລດ ມັນຈຶ່ງບໍ່ເຜັດ. ມື້ນີ້ນ້ອງເຮັດສອງເມນູ ແກງເຫັດນີ້ ແລ້ວກະຕຳມ້ຽງ ພໍແລ້ວສ່ຳນັ້ນ. ໂອ້ ນົວຫຼາຍແລ້ວ ຜົມຊິຫຼົ່ນແລ້ວຈັກໜ້ອຍ. ເຈົ້າຄືບໍ່ເອີ້ນສາວຫວານມາກິນນຳເຈົ້າ? ບໍ່ ປະໄລຕະລຸງ ປະໄລຕະລຸງມາຮັບ. ຍາຍຕຸ້ຍ ແຕ່ມາຍ້ອນມາໄດ້ເບັດ. ໃສ່ອັນນັ້ນເດ້ ໃສ່ຫົວສີໄຄເດ້ ໃສ່ນຳ ແຊບ. ມີໝາກກະທິນເນາະ ມີໝາກກະທິນຄັກເດ້ ກິນກັບໝາກກະທິນເລີຍ. ມີເດ້ ຢູ່ໃສ? ເອົາບໍ່ໄດ້ ສູງ ເພິ່ນບໍ່ເປັນ. ອໍ ສູງເຢລໍ. ເຈົ້າບໍ່ໄດ້ດຳໜ້າເຂົາວ່າສະໜິງ? ດຳ ໜ້າໃຜເຈົ້າດຳ? ສາວມິງ ສາວມິງ. ອໍ ຕອນນີ້ນະສາວມິງນະ ອີ່ພໍ່ເພິ່ນບໍ່ສະບາຍເນາະ ອີ່ພໍ່ເພິ່ນນະໂຮງພະຍາບານຢູ່ແຂວງສະຫວັນນະເຂດເດີທຸກຄົນເດີ ອີ່ພໍ່ສາວມິງນະ. ຕອນນີ້ກະເພິ່ນນະຜ່າຕັດຢູ່. ໃສ່ໂລດ ອ້າວ ອີ່ຫຼີ ກິນຄືກັນ. ໃສ່ໜ້ອຍດຽວ ຢ່າໃສ່ຫຼາຍເດີ ໃສ່ຫຼາຍມັນບໍ່ແຊບ. ກິນໄດ້ ໃສ່ກໍໃສ່ ໃສ່ໜ້ອຍດຽວ ບໍ່ແຊບໃສ່ຫຼາຍ. ນ້ອງຕົ້ມໜໍ່ໄມ້ພ້ອມແລ້ວຕອນນີ້ທຸກຄົນເດີ ໄປຫາໜໍ່ໄມ້ສາວນາງ ສາວນິງກໍໄປດັກນ້ຳ ແມ່ເພິ່ນກໍໄປຫາເຫັດ ແບ່ງໜ້າທີ່ແບ່ງເຫັດ ແບ່ງກັນໄປ. ແຊບບໍ່? ແຊບແລ້ວ ໃສ່ແປ້ງນົວຫຼາຍ ຈາງເກືອ ຈາງເກືອແລ້ວໃສ່ປາແດກ ປາແດກຫວຽດເນາະ. ກິນໄດ້ແທ້ບໍ່? ກິນໄດ້. ກິນກັບມະເຂືອກໍໄດ້ນະ. ເຫັນແຈ່ວແລ້ວຢາກໂລດ ຢາກກິນໂລດ ນ້ຳລາຍແຕກໂລດ. ກິນກັບມະເຂືອກໍໄດ້ຄືກັນເດີທຸກຄົນເດີ. ເອົາ ຊີມລອງເບິ່ງ. ໂອ້ ຢາກກິນກັບອັນນັ້ນເດ້ ໝາກຫວ້າບໍ ໝາກຫຍັງ ໝາກເດື່ອເນາະ ໝາກເດື່ອປາ. ແຊບ ແຊບ ແຊບ. ເບິ່ງໜ້າຕາທຸກຄົນເດີ ໃຜຢາກມາເດີ ແຈ່ວ ແຈ່ວຂີງບ້ານເຮົາ. ລ້າງກັນບໍ່? ເອົາ ນ້ອງກະຊິລ້າງກ່ອນເດີທຸກຄົນເດີ. ໂອ້ ແບບນີ້ເນາະ ປີກກ້ວຍປາເນາະ ໃຫຍ່ເດ້ທຸກຄົນເດີ. ມີມົດແດງເນາະ ຄັກເນາະ. ຖ້າມີມົດແດງ ຕຳແຈ່ວມົດແດງ ແລ້ວກໍກິນກັບປີກກ້ວຍ ປີກກ້ວຍປາ ແຊບໆ ແຕ່ຢາງມັນຫຼາຍ. ເຈົ້າໄປຫາໜໍ່ໄມ້ພີ່ນ້ອງ. ເອົາບັງໄປແຫຼະ. ເອົາໂຕ ມາຍັງ? ຂີ້ເຫຼັກເນາະ ປູກຂີ້ເຫຼັກ. ໂອ້ ທຸກຄົນເອີຍ ເປັນ ຕົວຢ່າງ ຕະແກງຢ່າງ ແບະ ຈູກັນແບະ ແບະນັ້ນລະ ຕະແກງ ຕະແກງ ແບະ ກ່ອນນະປູ. ປູເພິ່ນມາແຕ່ປາຕິໄຮ ແລ້ວກໍເອົາກົກຂີ້ເຫຼັກ ແລ້ວກໍມາປູກແຖວຄັນນາ ຫຼືວ່າເຂດແດນ ເຂດຊາຍແດນ ເພື່ອບໍ່ໃຫ້ຄົນອື່ນມາໂລບ. ຮະ? ໄປຫຼິ້ນກະໃຫ້ ໂດນະ ແຕ່ລະລັບໄກ່ ແຕ່ລະລັບໄກ່. ມາ ມາທຸກຄົນເອີຍ ມາລອງກ່ອນ. ສາວນິງຍັງໄປສຸມໄຟ ຂ້ອຍກໍຊິກິນກ່ອນ. ທຸກຄົນເອີຍ ໜ້າຕາ ມາ ມາລອງນຳກັນພີ່ນ້ອງ. ສະໝັກແລ້ວທຸກຄົນເດີ. ເຜັດ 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 ເຜັດ. ແມງເດີນະ. ກະກອງກຶ່ງກະໄດ. ຈະໄດ້ນາງ ນາງ ມັນເບະຈຶ່ງລະ. ຍົວ ເປັນໄອເລີຍ. ກິນແລ້ວແມ່ເຂົ້ານະເຈົ້າ 2 ໂມງຍັງບໍ່ໄດ້ກິນເຂົ້າທ່ຽງ ມັນເກີນແລ້ວເດ້ ກະເພາະຂຶ້ນ. ໝາກກ້ວຍປ່າພີ່ນ້ອງ ໝາກກ້ວຍປ່າເປັນແບບນີ້ເດ້. ຖ້າມັນໃຫຍ່ແລ້ວກະ ມັນກະເປັນໃນຫຼາຍເນາະ ໃນມັນຫຼາຍເດ້ພີ່ນ້ອງ ເອົາມາຕຳໄດ້ຢູ່ ແຕ່ຄືແບບເຮົາປູກ ກິນບໍ່ໄດ້ດອກ ໃນມັນຫຼາຍໂພດ. ເດີ ໄດ້ລະຄຳເດີ ແຊງຊັ້ນນະ. ບໍ່ ຄືຍ່ອງບໍ່ ນະ ຄັນຕຽນໃຫ້ຮ້ອນໃຫ້ຍືມເມຍ. ສະບາຍລະ ໜູວ່າ ເອົາຮຽນໄປ ຢູ່ ເອີຍ ມຽງຕຽນຮ້ອນ ຄັນຮ້ອນພວກແກເມຍ. 30% 28 23%. ໃຫ້ແມ່ເພິ່ນກິນເຂົ້າເດີທຸກຄົນເດີ. ເຈົ້າ. ເອົາ ຈ້າ ຈ້າກໍຄືກິນເດ້ ລູກສາວຍັງກິນ ລູກສາວຍັງກິນສົ້ມ ກິນມຽງ. ສາວນາງກັບອ້າຍແມ່ເພິ່ນກິນເຂົ້າ ເຮົາລະກິນສົ້ມ ເພິ່ນໄປລະຕະລຸງແອມ ຕະລຸງກຣວງ ມານະເຈົ້າ. ເພື່ອຢາກແກະມັນຈ້ະ. ແຕ່ແມ່ຍັງບໍ່ໄດ້. ເຮີ້ຍ ແກງໝາກມານິວເດີ ຢ່າເອົາແຕກນະ ແກງຄືບາງທີຊາ. ໂອ້ ເລີຍກັນ. ຈະກະໃສ່ຈະເບິ່ນປົນເຊີ. ເຜັດຂະໜາດ. ແບບປືດໄປ. ໂອ້ຍ ຂີ້ມູກໜ້ອຍ. ປານເລີຍ ນຳເຫາະ ເຈົ້າໃນເມືອງອະ ເຈົ້າອະໄລ 700,000 600,000 ຫະ 500,000 500,000. ອີ່ມນະຂ້ອຍ ໄອຕະຫຼອດ. ກິນກັບມະເຂືອບໍ່? ເຄີຍເຫັນເດ້ພີ່ນ້ອງເອີຍ ເອົາມາກວຍແລ້ວກິນກັບມະເຂືອ. ມະເຂືອຂົມນະແຊບ. ຕະກະມາເບີກະ ຕະແນວ ນະ ບົງເຈັດລະ ຕຸງວິນນະ. ເປັນພະຍາດເນາະ ກວ່າຈັ່ງຕາຍ ສອງໂຕ ປືດເອົາກັນເດ້. ເອົາໄປເອົາ ໃສ່ເກ ໃສ່ເກ ອ່ອນອີກ. ໂອ້ຍ ເຜັດ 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 ພີ່ນ້ອງເອີຍ. ເບິ່ງ ລອງກິນເບິ່ງຊະນີ້. ເອົາມະເຂືອແລ້ວກະ ນີ້ ເອົາມະເຂືອ ເອົາມະເຂືອແລ້ວກະກັບນີ້ເນາະ. ຮອດຮະ ນຳບັກໂລມາເລະລະຈິ. ບອງຢູ່ເມຍເອງກໍ ນະເຄລະເດີງ ນະເຄລະເດີງລະ ດາປືດລະ. ເກັບໄປກາຍປຽກ. ເດົາເລີຍເນາະ ມັນບົກເນາະ ຂີ້ແມ່ນເລີຍ. ນ້ຳປາດເລີຍ. ມາ ມາ ມາທຸກຄົນ ນີ້ ເອົາມະເຂືອແລ້ວກໍມາພັນກັບປີກ້ວຍ ລອງເບິ່ງ. ເຊົ້ານີ້ກິນສົ້ມເກັ່ງເລີຍ ເບິດວ່າແຈ່ວຈະກິນບໍ່ໝົດ. ເຜັດຂະໜາດພີ່ນ້ອງ. ກໍມື້ນີ້ແຫຼະຝົນເຊົາ ເມື່ອວານນີ້ຕົກໜັກອີ່ຫຼີເນາະ. ໂບລຕິບໍ່ ແຕ່ອັນນີ້ລະ ແຕ່ໂຈນໂບລຕິກໍໂບລ. ຢາກໄປໂບລ. ເອີຍ ແຊບຂະໜາດເລີຍ ເຊົ້ານີ້ກິນໃຫ້ໝົດເດີແຈ່ວນະ ເສຍດາຍເດີ. ບໍ່ໄຫວແລ້ວ. ແສບທ້ອງແລ້ວ. ເອົາ ໂອ້ ຂະໜາດເລີຍພີ່ນ້ອງເອີຍ ເຜັດ ເຜັດ ເຜັດ. ກິນເຂົ້າຕໍ່ບໍ່ເຈົ້ານະ? ເອົາ ກິນເຂົ້າຊະ. ນ້ອງຍັງບໍ່ທັນໄດ້ກິນເຂົ້າທ່ຽງເດີທຸກຄົນ. ເຫັນຂ້ອຍມາແລ້ວກະນ້ອງກະຍໍພາເຂົ້າໃຫ້ຂ້ອຍກ່ອນ. ຍັງຢູ່ບໍ່ເຫັດນະ? ໜ້ອຍດຽວ. ດີແລ້ວບໍ່ກິນໝົດ. ບໍ່ກິນໝົດແລ້ວເຈົ້າຮ້າຍຫວາ? ຍາຕອງນະ. ຫຼັງເນາະ ຕອງ. ເອົາ ກິນເຂົ້າຕໍ່ບາດນີ້. ໂອ້ຍ ຄົນລະເຜັດຂະໜາດເລີຍ. ກິນເລີຍ ບໍ່ຫຼາຍເນາະ. ເອີຍ ເຈົ້າກັບແມ່ເຈົ້າກິນບໍ່ຫຼາຍເນາະ. ແຊບເນາະ ເຈົ້າແກງເຫັດ ຫວານເນາະ. ໂອ້ຍ ທຸກຄົນເອີຍ ຂໍໂທດຫຼາຍໆ. ມັນຍັງເບິ່ງໜໍ່ໄມ້ລະ ມັນທັນໄດ້ສຸກນະ ຫາກະຕົ້ມ ຫາກະຟົດນະ. ເຜັດຫຼາຍເລີຍ. ຈັກໝາກເຈົ້າໃສ່ຄືວ່າເຜັດແທ້? ຫົກ ໝາກເຜັດນະ ໃສ່ຈັກໜ່ວຍ? ເຈົ້າໃຈ ຈ້ຳຫຼາຍກໍເຜັດຫຼາຍແຫຼະ. ໃຜ? ອາລິ ອາລິບໍ່ເຜັດ ອັນນີ້ເດ້ ອາລິນັ້ນໄປ. Đâu giờ đỡ? Đâu giờ đỡ? ຂ້ອຍຍັງເຜັດຢູ່ບໍ່? ສົດນ້ຳກ່ອນ ເຜັດອີ່ຫຼີຂ້ອຍນະ. ຫວານເລີຍເຮັດນີ້ເນາະ. ຈະໂດຍຫຼືພາຍຫຼື ຈະໄດ້ມັນກໍເຊົາລະ. ໂດຍພາຍ ຈະບໍ່ມັກກັນລະຕິ. ກິນເຂົ້າບໍ່ລ້າງມືແນວນັ້ນແຫຼະ. ລ້າງ ຈັກເປັນອະໄລມັນ ມືເຈົ້າຕິດເນາະ. ກິນເຂົ້າກໍເອີ້ນ FC ເດີເນາະ ເອີ້ນເດ້ ມາເດີກິນເຂົ້າ. ມາເດີ FC ມາກິນເຂົ້ານຳກັນ. ກິນເຂົ້າກັບຫຍັງ? ເຫັດ ແກງເຫັດເນາະ ແຊບໆເດີທຸກຄົນ ຫວານດີໆ ເຫັດນີ້ນະ. ເຂົາວ່າບໍ່ແມ່ນດອກເຫັດປວກເລີຍນະ ເຫັດຫົວໂພນບໍ່ຈັກ ຄືບໍ່ຫວານແທ້ເນາະ. ປົກກະຕິເຫັດປວກນະຊິບໍ່ຫວານປານໃດເດ້. ໃສ່ເບັງຫຼາຍ. ແມ່ນບໍ່? ບໍ່ໄດ້ມາຫາສາວນິງນີ້ເປັນເດືອນແລ້ວເດີທຸກຄົນເດີ ເດືອນປາຍພຸ້ນ. ນອນຢູ່ໃສດຽວນີ້? ເປັນນ້າສາວຄືເກົ່າ. ຖານະເປັນແນວໃດ? ໂສດຄືເກົ່າ ບໍ່ມີຜູ້ໃດມາຈີບຄືເກົ່າເນາະ. ເສັ້ນທາງກໍຍາກ ຍາກ. ແຊບບໍ່ ກິນເຂົ້າຜູ້ດຽວນະ? ບໍ່ແຊບເນາະ. ອີ່ແມ່ກິນປະແລ້ວເດ້ ອີ່ແມ່ກັບສາວນາງນະ. ຕອນນີ້ນ້ອງຫວາໂສດຄືເກົ່າ ມາຫາສາວນິງກໍໂສດຄືເກົ່າ. ເສັ້ນທາງກໍຍາກໆເດີທຸກຄົນເດີ ທັງນ້ຳເດ້ເນາະ ນ້ຳຫ້ວຍຈະໂລຍ ແລ້ວກະນ້ຳໄມ່ສັງຢູ່ນີ້ນະ ຫ້ວຍຫຍັງ? ຫ້ວຍກລຸງ. ນີ້ທຸກຄົນເອີຍ ເຫັນບໍ່? ຜູ້ໃດຊິມາຫານ້ອງນີ້ ບອກເລີຍຕ້ອງຄວາມອົດທົນນີ້ສູງ. ມາຮອບນີ້ກໍໂສດຄືເກົ່າ ຄົນຈີບກໍບໍ່ມີ. ຄົນໃນໝູ່ບ້ານເຈົ້າເຂົາບໍ່ໄດ້ມາຫຼິ້ນບໍ່? ຄົນບ້ານດຽວກັນບໍ່? ສ່ວນຫຼາຍມີແຕ່ລົມກັນໃນໂທລະສັບເນາະ. ຄົນບ້ານອື່ນກໍເຂົ້າໄປບໍ່ໄດ້. ຄົນລົມມີແລ້ວ ເບິ່ງຍິ້ມໆນະ ມີແລ້ວບໍ່? ບໍ່ມີຄືເກົ່າ. ຄັນຝົນຕົກແບບນີ້ແຮ່ງບໍ່ໄດ້ໄປຫຼິ້ນເດ້ເນາະ. ມັນຍາກເດີທຸກຄົນ ບ່ອນທີ່ນ້ອງໆມາຫຼິ້ນກໍ ໂອ້ ມັນເປັນພູ ຕ້ອງຂຶ້ນພູອີກ ໄກຈາກໝູ່ບ້ານກະປະມານໜ້າຈະເຂົ້າຢູ່ຫຼັກໜຶ່ງເນາະ ຊິຮອດຫຼັກແຫຼະ. ແຕ່ໝູ່ບ້ານສາວນິງໄປຫາບ່ອນສັນຍານອິນເຕີເນັດ ຄັນໄປຄົນດຽວກໍບໍ່ກ້າໄປອີກ ຕ້ອງໄປຫຼາຍຄົນ. ເອົາ ທຸກຄົນ ຄລິບນີ້ກໍປິດໄວ້ເທົ່ານີ້ກ່ອນ ຄລິບໜ້າກໍມາພໍ້ກັນໃໝ່. ຕອນນີ້ກໍຜູ້ໃດຊິລົມກໍລົມໄດ້ຄືເກົ່າ. ນີ້ ອາຍຸເທົ່າໃດດຽວນີ້ເຈົ້າຊິເອົາ? ອາຍຸເທົ່າໃດເຈົ້າຊິເອົາຜູ້ບ່າວນະ? ເທົ່າໃດກໍໄດ້ ເທົ່າໃດກໍໄດ້. ບໍ່ເລືອກເນາະ ຂໍແຄ່ຈິງໃຈ. 50 ປີ ຮັບໄດ້ບໍ່? ໄດ້ເບິດ. 50 ປີກໍຮັບໄດ້ເດີທຸກຄົນເດີ ຜູ້ໃດຢາກລົມກໍມາລົມໄດ້ ມາລົມເຖິງເຮືອນເລີຍ ເພາະວ່າໝູ່ບ້ານນ້ອງ ຄັນເວລາມາຈີບສາວນີ້ກໍມາຈີບຢູ່ເຮືອນເນາະ ບໍ່ໄດ້ມາຈີບຢູ່ຕະຫຼາງເດີທຸກຄົນ ຄືຕາມປະເພນີບ້ານເຮົາທຸກຄົນເອີຍ. ຕອນນີ້ນະຈັກປີແລ້ວເຈົ້າ? 17 ປີ ສາວ 17 ປີ. ເອົາ ທຸກຄົນເອີຍ ຄລິບນີ້ກໍປິດໄວ້ເທົ່ານີ້ກ່ອນ ຄລິບໜ້າກໍມາພໍ້ກັນໃໝ່. ຕອນນີ້ນ້ອງກໍກິນເຂົ້າໃຫ້ແຊບໆ ທຸກຄົນເດີ. ໄປກັນເດີ ສາວນິງເດີ.